one to another, and it wasn't feasible for them because they are 80 and 90 years old. And so they send me this video and they want to share this with all of you. ຫຼາຍໝົດທຸກຄົນ. ກ່ອນອື່ນ ພໍ່ເຖົ້າກໍຂອບພະຄຸນພະເຈົ້າ ມັນເວົ້າບໍ່ຖືກແຖວ ມັນຫຼົງໄປໂລດ. ກ່ອນອື່ນນະ ແມ່ນຂອບພະຄຸນພະເຈົ້າ. ສະບາຍດີລູກຫຼານໝົດທຸກຄົນ ພ້ອມດ້ວຍລູກຊາຍ ທ້າວຖະໜອມສີ. ຂອບພະຄຸນພະເຈົ້າ. ສະບາຍດີ ສະບາຍດີລູກຫຼານໝົດທຸກຄົນ ພ້ອມດ້ວຍລູກຊາຍທອມ ອາຈານເຄນ ອາຈານເຄນ ຫຼານເຂີຍ ພ້ອມດ້ວຍອາຈານທີ່ມາລວມກັນຊຸມນຸມໃນພະວິຫານດ້ວຍກັນໝົດທຸກຄົນ. ພໍ່ເຖົ້າຄຳຕັນ ແມ່ເຖົ້ານວນ ຂໍຂອບພະຄຸນພະເຈົ້າ ຕັ້ງໃຈວ່າຈະມາລວມໃນງານວິຫານແຫ່ງນີ້ ແຕ່ບໍ່ໄດ້ມາ ກໍເພາະວ່າປີ້ຍົນມັນມີຕໍ່ ມັນຕໍ່ ມັນບໍ່ໄດ້ມາເລີຍ. ແລ້ວພໍ່ເຖົ້າແມ່ເຖົ້າກໍເລີຍບໍ່ຢາກມາຕໍ່ປີ້ຍົນ ຈັ່ງວ່າເຖິງຈັ່ງໃດກໍຢ່າ ພໍ່ເຖົ້າແມ່ເຖົ້າກໍຂອບຄຸນພະເຈົ້າ ເຖິງວ່າໂຕພວກພໍ່ເຖົ້າແມ່ເຖົ້າບໍ່ໄດ້ມາ ແຕ່ຈິດໃຈກໍຂອບພະຄຸນພະເຈົ້າ. ຈິດໃຈຄິດເຖິງ ຍັງຄິດເຖິງຢູ່ສະເໝີ. ພ້ອມນີ້ຂໍພະເຈົ້າ ຂໍພະຄຳຂອງພະເຈົ້າຊົງສະຖິດຢູ່ໃນຈິດໃຈໝົດທຸກຄົນ ຜູ້ທີ່ໄດ້ມາຊຸມນຸມໃນວິຫານແຫ່ງນີ້. ຂໍໃຫ້ອົງພະວິນຍານບໍລິສຸດຊົງເຂົ້າສະຖິດຢູ່ໃນຈິດໃຈໝົດທຸກຄົນ. ຢ່າທໍ້ຖອຍ ໃນຂໍ້ພະຄຳຂອງພະເຈົ້າຂອງພວກເຮົາ. ຂອບພະຄຸນພະເຈົ້າ. ເວົ້າຕໍ່. ຂໍໃຫ້ພະຄຸນ ພະເມດຕາຄຸນ ແລະ ສັນຕິສຸກ ຊຶ່ງມາຈາກພະບິດາເຈົ້າ ແລະ ຈາກພະເຢຊູຄຣິດເຈົ້າ ຈົ່ງມີຢູ່ກັບລູກກັບຫຼານເຮົາໝົດທຸກຜູ້ທຸກຄົນດ້ວຍເທີ້ນ. ຂອບພະຄຸນພະເຈົ້າ. ຂອບພະຄຸນ. ອັນນີ້ກໍເປັນທີ່ບຸນວາສະໜາຂອງພວກໝູ່ເຮົາໄດ້ມາພົບມາພໍ້ພະເຈົ້າ ເພາະວ່າພວກໝູ່ເຮົາຢູ່ບ້ານເກີດເມືອງນອນ ເຮົາບໍ່ຈັກກັບພະເຈົ້າ. ນີ້ໃນອາຈານເປົາໂລເພິ່ນກໍຍັງໄດ້ກ່າວໄວ້ວ່າ ຢູ່ໃນກັບປະຊາຊົນຄຣິສຕະຈັກໃນເມືອງໂກໂລຊາຍ ເພິ່ນບອກວ່າ ເພິ່ນບອກພວກນັ້ນກັບພວກເຮົາຄືກັນຫັ້ນລະ ວ່າ ເຈົ້າຢ່າ ໃຫ້ພາກັນຂອບພະຄຸນພະບິດາ ຜູ້ຊົງບັນດານໃຫ້ເຈົ້າທັງຫຼາຍ ສົມກັບທີ່ຈະໄດ້ເຂົ້າສ່ວນ ໄດ້ຮັບມໍລະດົກດ້ວຍກັນກັບພວກໄພ່ພົນໃນຄວາມສະຫວ່າງ ເພາະວ່າພະອົງໄດ້ຊົງດຶງພວກເຮົາອອກຈາກອຳນາດຂອງຄວາມມືດ ໄດ້ຍົກຍ້າຍພວກໝູ່ເຮົາເຂົ້າມາຕັ້ງໄວ້ຢູ່ໃນພະລາຊະອານາຈັກແຫ່ງພະບຸດທີ່ຮັກຂອງພະອົງ. ໃນພະບຸດນັ້ນພວກໝູ່ເຮົາຈຶ່ງໄດ້ຮັບການໄຖ່ໃຫ້ພົ້ນ ຄືຍົກຄວາມຜິດບາບທັງຫຼາຍຂອງພວກເຮົາ. ອັນນີ້ແລ້ວລູກຫຼານເອີຍ ພວກໝູ່ເຮົາຢ່າລືມບຸນຄຸນກະຕັນຍູຂອງພະເຈົ້າຂອງພວກເຮົາ. ໝູ່ເຮົາໄດ້ມາເພິ່ງຮົ່ມເພິ່ງເຢັນຂອງເພິ່ນຢູ່ໃນບ້ານເມືອງສະຖານທີ່ສະຫະລັດອາເມລິການີ້ ກໍຂອບພະຄຸນເພິ່ນ. ພະເຈົ້າເປັນຄວາມຮັກ ເພິ່ນຮັກພວກໝູ່ເຮົາ ເພິ່ນດຶງເອົາພວກໝູ່ເຮົາມາ ພວກໝູ່ເຮົາຈຶ່ງໄດ້ມາ. ອັນນີ້ກໍເປັນທີ່ພວກລູກພວກຫຼານ ພວກເບິດທຸກຄົນໝູ່ເຮົາຄວນລະລຶກຄິດເຖິງ ຂອບພະຄຸນເພິ່ນຢູ່ສະເໝີທຸກຄ່ຳເຊົ້າວັນຄືນ. ຂໍຂອບໃຈ ຂອບຄຸນພະເຈົ້າ. Kind and gracious Heavenly Father, we come to you today just thanking you, Lord Jesus, for all the many blessings that you have blessed us with. And as in obedience to you, we come into your house to bring back a few of those blessings to you. Father, we pray a blessing upon the offering that has been given today, that it would be used to glorify your name, Lord, as we further your kingdom. Father, we ask all these many things in thy name and for his sake. Amen.